ເດ້ ນີ້ເດ້ ນີ້ ແມ່ນບໍ່ນ້ອງເຈົ້ານີ້ ເບິ່ງດູ ແມ່ນແລ້ວ ແດງ ແມ່ນໄດ໋ ອັນນີ້ຫັ້ນເນາະ ແມ່ນບໍ່ ມັນຫຼາຍປີແລ້ວເນາະ ສະບາຍດີນະແມ່ ສະບາຍດີນ້ອງຊາຍ ແມ່ນ ໂອ້ຍ ຫຼາຍຜ່າຫຼາຍປີແລ້ວຫຳເອີຍ ໂຕຢູ່ໃສເຮີ້ຍ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດີພີ່ນ້ອງ. ມື້ນີ້ທິບກໍມາທີ່ບ້ານດົງບູນພີ່ນ້ອງ ຈະມາເຮັດພາລະກິດຊ່ວຍ FC ຕາມຫາຍາດພີ່ນ້ອງ ມາລອງອ່ານຂໍ້ມູນເບິ່ງນຳກັນ. ສະຫວັດດີຄັບ ຢາກຕິດຕໍ່ພີ່ສາວແທ້ໆ ຊື່ແຕ້ ທີ່ບ້ານດົງບູນ ໄມ່ໄດ້ຕິດຕໍ່ກັນມານານ 20 ປີແລ້ວຄັບ ມາທຳງານຢູ່ໄທ ຫາເບີຕິດຕໍ່ໄມ່ໄດ້ ຜົມຊື່ແດງຄັບ ຝາກຫາເບີພີ່ສາວ ຫຼືຕິດຕໍ່ມາເບີຜົມກໍໄດ້ຄັບ ເນາະ. ອັນນີ້ແມ່ນຂໍ້ມູນທີ່ເພິ່ນໃຫ້ມາ ທິບກໍເລີຍຖາມເພິ່ນວ່າເຮືອນຢູ່ບ່ອນໃດ ແລ້ວກໍພໍ່ແມ່ຫັ້ນຊື່ຫຍັງເນາະ. ເພິ່ນກໍຕອບມາວ່າ ຊື່ກິ ຊື່ມູນ ພໍ່ແມ່ເສຍແລ້ວຄັບ ຊື່ກິ ຊື່ມູນ ພໍ່ແມ່ເສຍແລ້ວຄັບ. ແຄ່ນີ້ແຫຼະຂໍ້ມູນທີ່ເພິ່ນໃຫ້ມາ ແຕ່ວ່າຢູ່ບ້ານດົງບູນກໍຄືຊິຕາມຫາບໍ່ຍາກເນາະ. ສະຫຼຸບວ່າມາຕາມຫາເອື້ອຍຊື່ແຕ້ ມີພີ່ນ້ອງທັງໝົດກີ່ຄົນນີ້ນະ ກໍຕອບມາວ່າກິ ຊື່ກິ ຊື່ມູນ ພໍ່ແມ່ເສຍແລ້ວ ຫາກບໍ່ບອກວ່າພໍ່ແມ່ຊື່ຫຍັງເດ້ ນີ້ເນາະ. ຕອນນີ້ກໍຢູ່ບ້ານດົງບູນເປັນທີ່ຮຽບຮ້ອຍແລ້ວພີ່ນ້ອງ ດຽວຊິໄປຕາມຫາໃຫ້. ຕອນນີ້ເຮົາມາຮອດແຄມວັດແລ້ວພີ່ນ້ອງ ແຕ່ວ່າບໍ່ຮູ້ວ່າເຮືອນຫຼັງໃດ ດຽວຊິມາສອບຖາມແມ່ເນາະ. ສະບາຍດີ ສະບາຍດີແມ່. ອັນນ່າ ຂໍຖາມແດ່ ເຮືອນເອື້ອຍແຕ້ຫຼັງໃດເນາະ? ເຮືອນເອື້ອຍແຕ້ ແມ່ນ ຢ່າບອກເດ້ເຈົ້າ. ພຸ້ນຂ້າງນະ ຂ້າງພຸ້ນບໍ່? ທາງວັດ ແຕ້ມູນບໍ່? ແມ່ນໆ ເອີ ພຸ້ນ ໄປລ້ຽວຊ້າຍ ລ້ຽວຊ້າຍ. ເຮືອນຫຼັງທີເທົ່າໃດ? ດຽວນີ້ກາຍໄປນີ້ເດີ ນີ້ເດ້ ເຮືອນຂ້ອຍໄປນີ້ກໍທີໜຶ່ງ ທີສອງ ທີສາມກໍແມ່ນເຮືອນມັນ ທີສາມຂ້າງນີ້ເນາະ ຕະກົບຂ້າງນີ້. ອໍ ໂດຍ ໂດຍ ຂອບໃຈຫຼາຍແມ່. ເອີ ໄປ ກະຫຼານຄົນນີ້ແຫຼະ. ອ້າວ ຫຼານເຈົ້າບໍ່? ໂອ້ ດຽວຂ້ອຍຊິບອກ ຈັ່ງໃດ ລາວນະ ນ້ອງລາວເສຍບໍ່? ນ້ອງລາວຫາຍບໍ່? ສາບສູນບໍ່? ເອີ ເຖົ້າແດງ ເຖົ້າແດງ ບໍ່ເຫັນເທົ່າໃດປີແລ້ວລູກ ເຫັນບໍ່ ນີ້ຂ່າວບໍ່? ບໍ່ເຫັນເທົ່າໃດປີ ຈັກປີລະ? ຫວາ 10 ປາຍປີແລ້ວໄດ໋. ເປັນຈັ່ງໃດ? ບໍ່ໄດ້ຍິນສະໝ້ອຍຢູ່. ໄປແຕ່ເຫິງໆ. ເອີ ໄປຕັ້ງແຕ່ວ່າອາຍຸມັນ 17 18 ແລ້ວບໍ່ໄດ້ມາເລີຍ. ລາວຕິດຕໍ່ມາ ເຈົ້າບໍ່ຢາກລົມນຳລາວບໍ່? ໂອ້ຍ ກໍຢາກລົມເນາະ ຫຼານບໍ່ໄດ້ເຫັນ. ພາໄປແດ່ ໄປ ໄປ ໄປລະ ອັດຕູ້ ອັດຕູ້ໄປ ນີ້ ເຈົ້າຢ່າເພີ່ມບອກລາວເດີ. ຢ່າເວົ້າແລ້ວ ເຮີ້ຍ ນຳຫຼານບໍ່ໄດ້ເຫັນຫຼານເດີ. ເອີ ເຈົ້າ ຢ່າພາປາກເດີ ເຈົ້າຢ່າພາບອກລາວເດີ ໃຫ້ລາວຕື່ນເຕັ້ນກັນ. ເພາະວ່າອັນ ກະບ້ານດົງຄຳຄືກັນ ເອີ ກ່ຽວກັບຫຼວງ ແມ່ນບໍ່? ມາຮອດເຮືອນເພິ່ນແລ້ວ. ແມ່ໄມ້ເອີຍ ມານີ້ກ່ອນ ມີທຸລະ ອັນນີ້ແລ້ວ ມີທຸລະຢາກເວົ້ານຳ. ຍ່ອງກະປະຊະກ່ອນ. ສະບາຍດີ. ເອີ ເຈົ້າ. ໄຄແຕ່ຝົນບໍ່ຕົກເນາະມື້ນີ້. ໄຄແຕ່ແດດ. ຢ່າວ່າບ້ານດົງບູນຊິໄດ້ຕຶກສະດຸ້ງອີກແລ້ວຊະດອກ. ກໍມາສະດອກບອກ. ເອີ ອັນເຈົ້າບໍ່ ເອື້ອຍແຕ້ ແມ່ແຕ້? ໂອ້ ໂດຍ. ເອົາໄປໃສ? ອັນຜູ້ນີ້ຫາຊື່ຫຍັງ ຜູ້ນີ້ຫາ? ຜູ້ນີ້ຫາຊື່ຫຍັງ? ຊື່ນ້ອຍ. ອໍ ແມ່ນ້ອຍເນາະ. ເປັນນ້າສາວຂອງເຂົານີ້. ອໍ ອັນນີ້ແມ່ແຕ້ ອັນນ່າ ໄດ້ຍິນວ່ານ້ອງຊາຍເຈົ້າຫາຍບໍ່? ແມ່ນ ຫາຍໄດ້ ໂອ້ຍ 10 ກວ່າປີແຫຼະ. ໄດ້ໄປເລີຍບໍ່? ໄປທຳອິດກໍມາ ໄປທີສອງກໍມາ ມາແລ້ວກໍບາດນີ້ແລ້ວກໍໄປອີກບາດນີ້ ແລ້ວກໍມາສອງຄືນ ແລ້ວກໍວ່າກັບ ກັບແລ້ວກໍບໍ່ເຫັນເລີຍ. ແຕ່ກີ້ກໍຕິດຕໍ່ໄດ້ ບາດນີ້ແລ້ວຕິດຕໍ່ບໍ່ໄດ້ເລີຍ ແຕ່ໄຟຟ້າ. ຕັ້ງແຕ່ໄດ້ໄຟຟ້າ ໄຟຟ້າທັນໄດ້ເຂົ້າຊ້ຳນະ. ອໍ ບໍ່ ຕອນໄຟຟ້າເຂົ້າຫັ້ນ ມັນກໍຝາກເງິນມາໃຫ້ເຮົາ. ຝາກບໍ່? ຝາກເງິນມາໃຫ້ຕື່ມ. ບາດນີ້ແຫຼະໂທໄປ ບາດນີ້ກໍເບີເພິ່ນກໍຍັງ ແລ້ວໂທໄປ ບາດນີ້ແຫຼະເພິ່ນກໍເລີຍເວົ້າວ່າມີແມ່ຍິງຮັບວ່າ ເຈົ້າໂທເບີຜິດວ່າ. ຫຼັງຈາກຫັ້ນພັດໂທລະສັບບໍ່ຫຼາຍເນາະ ບາດນີ້ກໍເລີຍ ກໍບໍ່ໄດ້ຕິດຕໍ່ຫາກັນ ແລ້ວມັນກໍບໍ່ໄດ້ຕິດຕໍ່ມາ ກໍມີ. ຍັງໃຊ້ເບີເກົ່າຢູ່ບໍ່? ໂອ້ຍ ບໍ່ມີ ຫຼາຍເບີແລ້ວ. ບໍ່ມີ ເບີທີ່ຈົດໄວ້ຫັ້ນກໍເສຍແຫຼະ. ແລ້ວເຈົ້າເຄີຍໄປສ່ຽງຫາຢູ່ບໍ່ ຫຼືອັນ ເຄີຍໄປເທື່ອໜຶ່ງ. ເຂົາວ່າຈັ່ງໃດ? ໄປສ່ຽງນ້າຕາຍ ເພິ່ນກໍວ່າຍັງ ຫາກແຕ່ບໍ່ໄດ້ຫຼິ້ນເຟສຫຼິ້ນລາຍ. ເອີ ບາດນີ້ນ້ອງຊາຍໄປສ່ຽງຢູ່ເໜືອ ຫາກກໍສ່ຽງໄຂ່ ກໍວ່າໄຂ່ກໍບໍ່ໄດ້ລົ້ມ. ເພິ່ນ ພິ່ນວ່າຈັ່ງຊີ້. ໂອ້ ສະແດງວ່າຍັງ. ເພິ່ນວ່າຍັງ. ເຄີຍເຮັດແຈກເຂົ້າຫາ ຫຼືວ່າເຮັດ ຍັງບໍ່ໄດ້ເຮັດຫຍັງ ບໍ່ເຮັດຫຍັງເລີຍ. ເຈົ້າກໍຄິດຮອດລາວຢູ່ບໍ່? ຄິດຮອດຫັ້ນແຫຼະເຮີ້ຍ ໃຜຊິບໍ່ຄິດຮອດ. ແລ້ວກໍເມື່ອຍຄິດຮອດ ແລ້ວນອນກາງຄືນກໍຄິດຢູ່ ຄິດຫານ້ອງນະ ແລ້ວກໍຄິດໄປຄິດມາກໍຢ່າດອກວ່າ ທາງນີ້ກໍໄດ້ ເຮັດແນວໃດແຫຼະວ່າ. ຄິດຈັກຊິວ່າແນວໃດ ເຮົາກໍໄດ້ ກໍຄິດຢາກໃຫ້ມີຜູ້ຕິດຕໍ່ຫາຢູ່ ເຫັນເຂົາເຈົ້າຕິດຕໍ່ຫາພວກທີ່ອັນເຫັນຫັ້ນເນາະ. ຄັນວ່າບໍ່ຕາຍບໍ່ຫຍັງຫັ້ນກໍ ມັນກໍຊິ ນາງອັນນັ້ນແມ່ນກ່ອນມັນບໍ່? ກ່ອນເນາະ ກ່ອນ ນາງບຸນປອນນະ ກ່ອນເນາະ. ກ່ອນໄດ໋ ຜູ້ນັ້ນກ່ອນ ຜູ້ນັ້ນກ່ອນ ເສຍກ່ອນ. ອັນນີ້ເຮົານຳຫຼັງ ເຂົ້າໄຟຟ້ານີ້ ຮອດແລ້ວບໍ່ 20 ປີບໍ່ແມ່ນນັ້ນ? 20 ປີນີ້ ເຂົ້າໄຟຟ້າຫັ້ນໄດ໋. 20 ປີນີ້ເລີຍ. ເຈົ້າຄິດຮອດລາວຢູ່ເນາະ? ຄິດຮອດຫັ້ນແລ້ວ. ຫຼືວ່າລົ້ມຫາຍຕາຍຈາກບໍ່ ຫຼືວ່າແນວໃດ ເຈົ້າວ່າບໍ່ໄດ້ຕິດຕໍ່ ຄືວ່າໂທລະສັບຫາໄປສຽງຫາເພິ່ນກໍເວົ້າວ່າບໍ່ໄດ້ຕາຍ ຫາກບໍ່ໄດ້ຫຼິ້ນເຟສຫຼິ້ນລາຍວ່າ ແລ້ວພໍຢູ່ກໍເລີຍຢູ່ໄປວ່າ ເພິ່ນວ່າເຮົາກໍໄປສ່ຽງເທື່ອດຽວ. ບາດນີ້ໝໍຫຼານຫັ້ນກໍວ່າໃຫ້ເມຍໄປສ່ຽງຢູ່ເໜືອ ນ້ອງເຮົາກໍເລີຍເວົ້າວ່າ ສ່ຽງໄຂ່ ສ່ຽງເບິ່ງໄຂ່ ໄຂ່ກໍບໍ່ໄດ້ລົ້ມ ເພິ່ນວ່າ ໄຂ່ບໍ່ໄດ້ລົ້ມ. ບາດນີ້ແຫຼະນ້ອງຊາຍເຮົາອີກ ຜູ້ທີສອງນີ້ກໍເລີຍເອົາອັນ ມັນຢູ່ໄທແລ້ວ ມັນເອົາໄປປຶ້ມ ເອົາອັນຮູບເດ້ໄປປະກາດ ວ່າຄັນເຫັນຄົນທີ່ນີ້ແບບນີ້ແລ້ວໃຫ້ຕິດຕໍ່ມາເບີນີ້ເດີວ່າ. ເຮົາກໍຈົນດີໃຈວ່າຫັ້ນ ແທ້ຈິງຫັ້ນຮູບໂຕທີ່ເອົາໄປຫັ້ນແຫຼະ ເອົາໄປລົງນະ. ນີ້ເດ້ ນີ້ເດ້ ນີ້ ແມ່ນບໍ່ນ້ອງເຈົ້ານີ້ ເບິ່ງດູ. ແມ່ນແລ້ວ ຫັ້ນແດງນະ. ແດງແລ້ວ ແມ່ນໄດ໋ ອັນນີ້ຫັ້ນເນາະ ແມ່ນບໍ່ ມັນຫຼາຍປີແລ້ວເນາະ. ສະບາຍດີແມ່ ສະບາຍດີນ້ອງຊາຍ. ແມ່ນ ໂອ້ຍ ຫຼາຍຜ່າຫຼາຍປີແລ້ວຫຳເອີຍ ໂຕຢູ່ໃສເຮີ້ຍ? ເອງຍັງໄຫ້ ປະຈວບ ເອື້ອຍຄິດຮອດ. ໂຕຢູ່ໃສຍັງບໍ່ຕິດຕໍ່ມານັ້ນ? ໂອ້ ເບີໂທບໍ່ມີ ເບີໂທມັນຫາຍໝົດ. ເບີໂທເກົ່າ ແຕ່ໂຕຈົດໄວ້ ໂທໄປກໍວ່າມີແມ່ຍິງຮັບວ່າ ເຈົ້າໂທເບີຜິດວ່າ. ມັນຫາຍໝົດ ເບີໂທຢູ່ນັ້ນ. ໂຕຢູ່ໃສ ໂຕຈັ່ງບໍ່ມາບໍ? ຊິເມືອຢູ່ນີ້ແຫຼະ ເດືອນໜ້ານີ້ແຫຼະ. ໂອ້ຍ ມາຫາເອື້ອຍຫານ້ອງກວ່າ ເອື້ອຍລົງຄິດຮອດ. ໄປສ່ຽງຫາກໍວ່າບໍ່ໄດ້ຫຼິ້ນເຟສຫຼິ້ນລາຍວ່າ. ຖາມດູ ລາວບໍ່ໄດ້ຫຼິ້ນອີ່ຫຼີບໍ່? ບໍ່ໄດ້ຫຼິ້ນອີ່ຫຼີບໍ່? ບໍ່ໄດ້ຫຼິ້ນເຟສຫຼິ້ນລາຍບໍ່? ບໍ່ຫຳ ເຟສເພິ່ນນີ້ແຫຼະເລີຍ. ໂຕບໍ່ໄດ້ຫຼິ້ນເຟສຫຼິ້ນລາຍບໍ່? ຫາໄປສ່ຽງຫາກະ ລູກຫຼານກໍເຕັມຢູ່ກຸງເທບກໍບໍ່ ລູກຫຼານຢູ່ກຸງເທບຫັ້ນເດ້ ໝໍຫຼານກໍເອົາທູບໂຕໄປປະກາດຫາ. ໂຕຢູ່ໃສດຽວນີ້ ບ່ອນຢູ່ນະ? ເອົາເມຍບໍ່? ຮະ? ມັນບໍ່ຍັງມີສັນຍານເນາະ. ເອົາເມຍບໍ່ວະ? ເອົາເມຍບໍ່? ໂຕຢູ່ນຳເມຍບໍ່ດຽວນີ້ຫະ? ໄດ້ເມຍແລ້ວ. ມາແດ່ແຫຼະ ມາຫາເອື້ອຍແດ່. ມັນອ້ວນເນາະ ມັນອ້ວນເນາະ. ອ້ວນ ເຮົາຈົນບໍ່ຢາກຈື່. ອ້ວນແລ້ວວະເນີ້ຍ. ອ້ວນ ແລ້ວໜ້າມັນເຕັມຈະບູອີກ. ເຂົາບັກຫຳນ້ອຍຫຳແນ່ກໍຢູ່ກຸງເທບໝົດເລີຍໄດ໋ ເຂົາບັກຫຼ້ານັ້ນ. ອ້ວນຈົນບໍ່ຢາກ ຢູ່ພຸ້ນ ຢູ່ກຸງເທບຫັ້ນສອງຄົນ ລູກເຮົານັ້ນ ຜູ້ຊາຍໝົດສອງ ໝໍຫຳນ້ອຍ ແລ້ວກໍໝໍຫຼ້າ. ເຮົາກໍເວົ້າ ເຮົາຄິດຮອດ ເຮົາໄປສ່ຽງເບິ່ງ ກໍວ່າບໍ່ໄດ້ຕາຍວ່າ. ຫຼາຍເດ້ລູກຫຼານຢູ່ກຸງເທບ. ໂຕຢູ່ໃສດຽວນີ້ ບອກແລ້ວວ່າບ່ອນຢູ່ນັ້ນ. ຢູ່ປະຈວບ ຢູ່ປະຈວບ 300 ຍອດ. ຍັງຢູ່ບ່ອນເກົ່າຢູ່ ແຕ່ກີ້ກໍຄືວ່າຢູ່ປະຈວບ ປະຈວບປັດຕານີພຸ້ນບໍ? ແຕ່ກີ້ມາຢູ່ປັດຕານີ. ໃກ້ເລີຍເນາະ ຢູ່ປະຈວບ. ປະຈວບ ຫົວຫີນນີ້ແໝ. ມາເດີ ມາເດີ ແລະເດີ ມາສາກ່ອນເດີ. ມາຢ້ຽມແດ່ ມາຢ້ຽມນະບ່າວສາວຫຼ້າແດ່. ຈື່ຢູ່ບໍ່ເຮົານີ້ບໍ່? ໄດ້ຢູ່ທາງໃດ? ຮະ? ຈື່ຢູ່ບໍ່ນະສາວນ້ອຍນີ້? ສາວນ້ອຍ ສາວນ້ອຍ ອັນນີ້ຈື່ຢູ່ບໍ່? ເຫັນອັນເພິ່ນໄປຖ່າຍຄລິບນະ ຢູ່ກຸດວັງຫີນນັ້ນນະ. ແລ້ວຕິດຕາມເພິ່ນ. ເຮົາໄປຖ່າຍວ່າຫັ້ນເດ້ນີ້. ເຮົາກໍວ່າຊິໄປຢູ່ ເຮົາເຫັນອັນ ບໍ່ໃຫ້ລາວປາກ. ຢ່າປາກລູກ ຢ່າປາກ. ເຮົາກໍວ່າຊິໄປຢູ່ ໄປຫາພວກເຂົາເຈົ້າ ເຮົາເຫັນໃນໂທລະສັບເຂົາເຈົ້າອັນໂທມາຫານາງບຸນປອນນະ ເຫັນເຂົາເຈົ້າສຳພາດກັນແນວນີ້. ກໍເຂົ້າໝົດນັ້ນແຫຼະ ເຮັດໄດ້ສາລະຫຼານ ລູກຫຼານກໍແຊວໆຢູ່. ມີ ອ້າຍຜູ້ໜຶ່ງເດ້ ຜູ້ໜຶ່ງຫັ້ນ ອ້າຍຫັ້ນບໍ່? ຫຼານຫັ້ນ. ຫຼານພຸ້ນ ເອົາເມຍຢູ່ດົງເທບ. ດົງເທບ. ຢູ່ດົງເທບ ເອົາເມຍຢູ່ດົງເທບ. ອ້າຍເອື້ອຍນ້ອງຫັ້ນມີສາມຄົນກັບເພິ່ນນີ້ແລ້ວ. ຜູ້ຍິງຜູ້ດຽວ ຜູ້ຊາຍສອງ. ເຮີ ຍັງຢູ່ໝົດທຸກຄົນຢູ່ບໍ່? ຢູ່ໝົດທຸກຄົນ. ມີເພັດເພິ່ນບໍ່ ຜູ້ຢູ່ບຶງຊ້າງ ຜູ້ຢູ່ ປ້າໂມກໍຢູ່ພຸ້ນແຫຼະ ສະກົນນະຄອນພຸ້ນ. ມີເພັດບໍ່ແມງນັ້ນ ເບົາຫຼານ? ບັກຫຼ້າ ບໍ່ ບໍ່ ບໍ່ເຮັດ ບໍ່ເຄາະ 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 ນີ້ມັນເຂົ້າອັນນີ້ເພິ່ນນີ້. ບໍ່ໄດ້ເດີ ຕົວເອງບໍ່ໄດ້ເດີ. ມີລົດຢູ່ບໍ່ຢູ່ບ້ານນະ? ລົດ ລົດຫຍັງ? ມີລົດຈັກຂີ່ຢູ່ບໍ່? ມີ. ລົດຈັກຂີ່ຢູ່ບໍ່? ມີ ມີ ລົດຈັກລົດໄຖມີ ມີລົດຈັກລົດໄຖຂີ່. ບໍ່ມີແຕ່ວີໂກ້. ມີ. ຈະເລີນໝົດແລ້ວ ເຫັນເພິ່ນໄປຖ່າຍຄລິບໃຫ້ເບິ່ງຫັ້ນນະ. ໂອ້ຍ ມາເດີ ມາເດີ ຄຶດຮອດ ກາງຄືນກໍນອນຄຶດຢູ່ ເຮົາຫາ ຈົ່ມຫາ ຈັກຕາຍຈັກຍັງເດ້ເນາະ ວ່າ ອ້າວ ບໍ່ຕາຍກໍຊິກັບມາ ເຮົາກໍເລີຍຈົ່ມແນວນີ້ແຫຼະກາງຄືນ. ບັກຫຼານມັນກໍມາຢູ່ ມາຫາປາຫວ່າງໃດນີ້ ມາຫາປາ. ເຟສເພິ່ນເນາະ ບໍ່ມີບໍ່ລູກ ມີບໍ່ເຟສບ້ານດົງເທບ? ຂ້ອຍບໍ່ໄດ້ເຟສນັ້ນ ຄັນລູກເຂົາອັນບໍ່ກີ້ນີ້ໄດ້. ເຮົາກໍຄຶດຮອດອະເລີ. ໄດ້ ດົງເທບນີ້ລາວຢູ່ແຖວໃດເຮືອນລາວ? ຈັ່ງວ່າເລີຍເດີ ຈັກຄຸ້ມໄດ້. ບໍ່ ເຮົາເມືອບ້ານມີຜູ້ມາຮັບ ມາຮັບໄດ້ບໍ່? ມີ ມີ ຮັບຢູ່ນາຫຼວງ ຮັບຢູ່ປາກທາງນາຫຼວງນີ້ໄດ້ ໄດ້. ເຂົາມາສົ່ງຮອດດົງບູນພີ້ກໍໄດ້ ເຂົາມາສົ່ງຮອດເຮືອນກໍໄດ້ ລົດໂດຍສານເຂົານະ. ກໍເມືອເມືອງຊົນ ເມືອງຊົນ. ມາທາງສະຫວັນພີ້ ມາທາງສະຫວັນພີ້. ໄປເທົ່າໃດປີ 20 ປີແລ້ວບໍ່ໄດ້ເຫັນ. ມາທາງມຸກດາຫານພີ້ໂລດ. ບໍ່ ມາທາງມຸກດາຫານງ່າຍຕິ? ງ່າຍ. ຄວາມໃສ່ສະຫວັນ ຄວາມໃສ່ສະຫວັນໂລດ. ໃຫ້ເຂົາໄປຮັບໄປສະຫວັນຫັ້ນບໍ່? ໃຫ້ຮັບຢູ່ໃສກໍຂີ່ລົດມາເລີຍໂລດແລ້ວ. ເມືອງຊົນ ເມືອງຊົນເຮົາ. ເຂົາໄປເມືອງຊົນບູລີ ມາລົງນາຫຼວງ. ເມືອງຊົນນະບູລີ. ກໍໃຫ້ເຂົາເຂົ້າມາສົ່ງຮອດບ້ານກໍໄດ້. ແມ່ນ. ໂອ້ ເຖົ້າແກ່ຊິມາສົ່ງ. ດີໃຈແຫຼະ ຄັນເວົ້າແນວນັ້ນແຫຼະ. ຜູ້ບ່າວຍັງຈົ່ມຫາຢູ່. ເປີດສຽງແລ້ວກໍ ເອົາ ຄິດຮອດຄືກັນນັ້ນລະ. ໂຢ ຄິດຮອດກໍບໍ່ໄດ້ຕິດຕໍ່ຈັກດີ້ ລູກຫຼານກໍຢູ່ໄທພຸ້ນ. ເຫັນເພິ່ນຖ່າຍໝ່ອງຫັ້ນໝ່ອງນີ້ນະ ເລີຍວ່າມັນໄປບ້ານໃກ້ໆກັນຕົວນີ້ ເລີຍຕິດຕາມເພິ່ນນີ້ ຕິດຕາມ. ຈົນບໍ່ຢາກຈື່ພຸ້ນແຫຼະເຮີ້ຍ ຂອງໜ້າກໍປ່ຽນ. ຢາກຕຸ້ຍເດ້ ຕຸ້ຍ ຫາກຈື່ນຳຜາກນັ້ນແຫຼະໜ້ອຍໜຶ່ງ ຄືບັກບັນ ຄືບັກບັນເນາະ. ມີລູກຄົນໜຶ່ງແລ້ວ. ເມຍເກົ່າປະແລ້ວບໍ່ ເມຍເກົ່າ ເອົາໃໝ່ບໍ່? ບໍ່ລະ ກໍເມຍເກົ່າ ເມຍນີ້ແຫຼະ ເມຍຜູ້ນີ້ແຫຼະ. ເມຍແຕ່ກີ້ຫັ້ນ ເມຍຜູ້ດຽວນີ້ລະ. ຂອງໂທໄປແຕ່ກີ້ ເບີທີ່ໂຕຈົດໄວ້ນັ້ນ ເບີທີ່ໂຕຈົດໄວ້ຫັ້ນ ເຮົາໂທໄປ ເພິ່ນເວົ້າວ່າມີແມ່ຍິງຮັບ ວ່າເຈົ້າໂທເບີຜິດ ວ່າເຈົ້າໂທເບີຜິດ ວ່າ. ເຂົ້າກັນແລ້ວຊຸມຊາຍເດ້ ຊຸມຊາຍໃສ່ຫຼານ. ໄປສ່ຽງກໍວ່າໄຂ່ກໍບໍ່ລົ້ມວ່າ ໄປສ່ຽງຢູ່ນາຕາຍກໍວ່າເພິ່ນບໍ່ໄດ້ຫຼິ້ນເລເພັດຫຼິ້ນລາຍວ່າ. ເປັນ 20 ປີເບິ່ງ 20 ປີແຫຼະ ຕິດຕໍ່ບໍ່ໄດ້. ເອົາລາວນີ້ແຫຼະ ນີ້ ນີ້ ລາວຮູ້ຫຼາຍຄົນຫຼາຍໆ ເຊຍນີ້ນະ. ໄປຖາມຫາວ່າຈັ່ງໃດລະ? ອ້າວ ກໍໄປຖາມນຳພວກເຂົາເຈົ້າອັນນີ້ນີ້ແຫຼ້ວ ພວກເຂົາເຈົ້າຕິດຕໍ່ຫານີ້ແຫຼະ ວ່າຊິໄປຖາມຢູ່ ເຫັນເຂົາເຈົ້າຕິດຕໍ່ອັນພວກທີ່ເສຍຫັ້ນນາ ຄືນາງບຸນປອນນັ້ນເດ້ ນາງບຸນປອນ ນ້ອງເຂົາອັນແມ່ໄພວັນຫັ້ນເດ້ ແຮ່ງເສຍກ່ອນໂຕ ບໍ່ເຫັນກ່ອນໂຕ. ນ້ອງຫັ້ນແຫຼະ ນ້ອງແລ້ວບໍ່ເກີດ. ເຫັນຄືກັນ ນີ້ເດ້ ບັກກຶກເດ້ ບັກກຶກນີ້ເດ້ ນີ້ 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 ເຫັນບໍ່ນີ້? ໃສ ໃສ ນີ້ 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 ຫຼໍ່ໆ ນີ້ເດ້ ນີ້ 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 ນ້ອງຊາຍກຶກ ນີ້ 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 ເດືອນໜ້າບໍ່ຊິມານະ ບໍ່ ເດືອນໜ້າບໍ່? ໂອ້ຍ ດີ ເດືອນໜ້າ. ດີໃຈແຫຼະ ດີໃຈແຫຼະບາດນີ້. ເປັນໄດ ເມຍກໍມານຳກັນ. ເອີ ເມຍກໍຊິມາບໍ່? ບໍ່ ບໍ່ ໄປຜູ້ດຽວ. ເອີ ອັນນັ້ນເມຍຄົນໄທ. ໄປກໍຈັກຢູ່ດົນຫຼືບໍ່ດົນກໍໄດ້ກັບມາຄືເກົ່ານັ້ນລະ. ເອີ ກັບມາກໍໃຫ້ໄດ້ຕິດຕໍ່ຫາກັນແດ່ເອື້ອຍນ້ອງ ແລ້ວພໍໄວ້ຮູ້ຈັກຂ່າວຈັກຄາວ ອັນນີ້ຈັກຕາຍຈັກຍັງເນາະ. ກໍມາຢ້ຽມ ຕາຍງ່າຍໆດອກ. ໂຢ ເວົ້າບໍ່ໄດ້ແລ້ວເນາະ. ກໍຄິດແລ້ວເອີຍ ຕິດຕໍ່ບໍ່ໄດ້ຈົນ 10-20 ປີ. ອີນ້ຳມັນເປັນໃຫຍ່. ໄປຕັ້ງແຕ່ອີນ້ຳເກີດຫາກໍໄດ້ອັນ ຈັກເດືອນເນາະ ປີໜຶ່ງບໍ່ ປະມານ. ມີເງິນມີທອງໃຊ້ຢູ່ບໍ່? ໂອ້ຍ ກໍຖ້າໃຊ້ແຕ່ນຳລູກເລັກໆນ້ອຍໆນັ້ນແຫຼ້ວ. ເດືອນໜຶ່ງເຂົາກໍຝາກໃຫ້ເທື່ອໜຶ່ງ ເທື່ອລະພັນສອງພັນ ພໍໄດ້ໃຊ້. ເຮັດນາແຊງເລີຍ ເຮັດນາຢູ່ຕິ? ເຮັດນາແຊງ ໄດ້ເຂົ້າ 100 ກວ່າກະສອບປີນີ້. ເຮັດແຕ່ນາແຊງຫັ້ນແຫຼະ. ເອີ ບໍ່ໄດ້ອຶດດອກ ຫຼາຍປີແລ້ວບໍ່ໄດ້ອຶດດອກ ເຮົາບໍ່ໄດ້ອຶດ ພໍໄດ້ກິນ ໄດ້ 170 ສອບປີນີ້. ເຮັດນາແລະແຊງໄດ໋ ເພິ່ນເຮັດຈັກໃຫຍ່ໄດ໋ ອັນນັ້ນເຮັດໄດໄດ໋ ເຮັດນາໄດປີນີ້ນະ. ເຮັດນາໄດ. ໂອ້ຍເນາະ ເຜັດຫຼາຍກະບັກດອນກະຈັກໄປໃສ ຢາກໄດ້ເຜັດໄດ້ຫຼາຍບັກດອນໃຫ້ເດ້. ເປັນແນວໃດ? ເອີ ສະບາຍດີຫຼານຊາຍ. ໂອ້ຍ ຈົນໃຫຍ່ສ່ຳພໍ່ພຸ້ນບໍ່ນີ້? ປາດໂທ້ ໂຢ ບໍ່ເຫັນຕິດຕໍ່ມາເນາະ ຈົນ 10-20 ປີກໍວ່າຕາຍເທົ່ານັ້ນແຫຼະ. ອ້າວ ບໍ່ຕາຍກໍຊິກັບມາວ່າເທົ່ານັ້ນແລ້ວ. ເອື້ອຍກໍໄດ້ ນອນກາງຄືນກໍນອນຄິດຢູ່ ຍັງແຕ່ບໍ່ໄດ້ແຈກເຂົ້າເນາະ ຍັງແຕ່ບໍ່ໄດ້ແຈກ. ໄປໃສລະ? ຢູ່ນີ້ແຫຼະ ລ້ຽງງົວ ຜູກງົວ ຍັງຜູກງົວ. ປົດອອກໃນໝວກເດີ ປົດອອກເລີຍ. ນີ້ໆໆໆ ໂອ້ຍ ກໍຍັງຄືເກົ່າຫັ້ນແຫຼະ ບໍ່ໄດ້ຄືອ່ະ. ເບິ່ງດູ ມາເບິ່ງດູ ຄືເກົ່າແຫຼະ ຊິວ່າບໍ່ຄື. ເດ້ ພີ່ອ້າຍມາແລ້ວນີ້ ນີ້ ຢ້ານຂຶ້ນກ່ອນ. ຂ້ອຍວ່າຢາກຕ່າງແລ້ວຂ້ອຍ ຊິຕ່າງນີ້ໃຊ່ເດ ຕ່າງຫັ້ນແຫຼະ. ບໍ່ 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 ໃຊ່ ມັນຍັງບໍ່ເຫັນ. ເຈົ້າສູບຢາແລ້ວບໍ່ດຽວນີ້? ອາໂທ້ ເວີຍ ສູບຄືເກົ່າແລ້ວເນາະ. ອາກູ ຢ້ານວ່າເຊົາສູບ ແຕ່ກີ້ນັ້ນບໍ່ມີຢາກະຈົນບໍ່ໄດ້ເຮັດວຽກ. ພຸ້ນແຫຼະ ພຸ້ນແຫຼະ ເດືອນໜ້າພຸ້ນແຫຼະຊິເມືອ ແລ້ວກໍຊິໄດ້ໂທຕິດຕໍ່ຄືເກົ່າຫັ້ນລະ. ເອີ ຕິດຕໍ່ຫາແລ້ວບໍ່? 20 ປີເນາະ. ອັນ ຜູ້ຢູ່ດົງແຖບນີ້ເພິ່ນເປັນອ້າຍບໍ່? ອ້າຍ ຜູ້ທີສອງ ຂ້ອຍນີ້ຄືເອື້ອຍກົກ. ໂອ້ ເອື້ອຍກົກ ແລ້ວກໍອັນ ຜູ້ດົງເທບນີ້ທີສອງ ຜູ້ເພິ່ນນີ້ທີສາມ. ຊື່ມູນຊື່ແຕ້ຊັ້ນດອກ. ມູນນະຄືຜົວຂ້ອຍ ພີ່ອ້າຍ. ແຕ່ໃນລູກໃນພໍ່ໃນແມ່ນີ້ມີຂ້ອຍເອື້ອຍກົກ ແລະຊື່ແຕ້ ທີສອງນັ້ນຫຼານ ທີສາມນີ້ເພິ່ນນີ້ແດງ. ມູນນະຄືພີ່ອ້າຍ. ໄປຫາເອົາຮູບ ໄປຫາພຸ້ນແຖວກຸງທອກກຸງເທບ ບໍ່ໄດ້ເຫັນ. ເອົາຮູບໄປລົງເຟສລົງລາຍປະກາດຫາ ຍັງບໍ່ຮອດຍາມມາເນາະ. ເອີ ອາກູໄປຖຽງນີ້ແທ້ກໍວ່າບໍ່ຕາຍ ບໍ່ຕາຍຫັ້ນແຫຼະ. ເອີ ຕາຍບໍ່ໄດ້ມາຕິ. ບໍ່ໄດ້ມາ ວ່າບໍ່ໄດ້ຫຼິ້ນເພິດ. ດຽວຜູ້ໃດເວົ້າ ໄປສ່ຽງນີ້ແຫຼະ ໄປສ່ຽງໄປດູນີ້ແຫຼະ. ຖາມວ່າສຽງຜູ້ໃດເວົ້າຕິ? ສຽງພີ່ອ້າຍເພິ່ນບໍ່ ເພິ່ນ ເອີ ພີ່ອ້າຍເວົ້າ. ຍັງໄປຕີໄກ່ຢູ່ບໍ່? ບໍ່ ບໍ່ໄດ້ຕີປານໃດດອກ. ອ້ວນ ອ້ວນເຮັດລຸຍໆຢູ່ເນາະ. ເອີ ຫາກອ້ວນ ໝໍນີ້ອ້ວນ. ເອີ ເບິ່ງຫຼາຍປີແລ້ວເຮີ້ຍ. ເອີ ແຕ່ໄຟຟ້າເຂົ້າເນາະ ຈັກປີແລ້ວເຈົ້າວ່າ. ມາດຽວນີ້ ໄຟເຂົ້າໄປນີ້ ໄຟເຂົ້າໄປນີ້. ໂອ້ຍ ເອີ ແຕ່ໄຟເຂົ້າ ໂຕຝາກເງິນມາໃຫ້ເຮົາຫັ້ນເດ້ ເຮົາຂໍເງິນມາເພີ່ມຫັ້ນເດ້ 3000 ຫັ້ນ. ໂອ້ ແຕ່ໄຟເຂົ້ານະ ດຽວນີ້ມັນກະເພິ່ນວ່າ 20 ປີແຫຼະ ແຕ່ໂຕຕິດຕໍ່ບໍ່ໄດ້ນີ້ພໍດີ 20 ປີ. ໄຟແດງໆບໍ່? ເອີ ເຂົ້າ ເດ້ ເຂົ້າ. ສັນຍານເຮົາບໍ່ມີບໍ່? ຈັງຫວະ ໝູນຢູ່ເລື້ອຍໆ ເດ້ຫັ້ນ ອ້າຍເດ້ ອ້າຍນະ ເຫັນແລ້ວເຂົ້າແລ້ວນະ. ອໍ ຕິດຕໍ່ຫາໃຜກໍບໍ່ໄດ້ ອ້າວວ່າ. ໄປຈະລືມບ້ານ 3 ທິດນີ້ແຫຼະ. ອໍ ຂອບໃຈເດີ ຂອບໃຈເດີ. ສະບາຍດີ ສະບາຍດີ. ໄດ້ລູກຈັກຄົນແຫຼະ? ເດ້ ລູກຜູ້ໜຶ່ງ. ຄວບຄຸມບໍ່ໄດ້ ຄວບຄຸມບໍ່ໄດ້. ໄປກໍມີອີ່ຫຼີເລີຍ. ບໍ່ມີສັນຍານບໍ່ຕອນນັ້ນບໍ່? ຈັກມັນເປັນແນວໃດແຫຼະ ເພິ່ນຍັງແປງຍັງເຮັດຢູ່ນີ້. ລະມາເກັບໂທລະສັບລະມານຳຈົນ ນ້ອງຂ້ອຍອັນນີ້. ນີ້ ເດ້ ເມຍອ້າຍ ເມຍອ້າຍນີ້ ເດ້ ເມຍອ້າຍ ຢູ່ປະຈວບ ປະຈວບ ຢູ່ປະຈວບ. ຫັ້ນເດ້ ພີ່ນາງກໍວ່າມາຢາມແດ່ ພີ່ນາງກໍວ່າມາຢາມແດ່ 20 ປີແລ້ວ ຂາດການຕິດຕໍ່ເນາະ ຫາກະເຫັນ. ນອນບໍ່? ເອື້ອຍຈົນໄຫ້ພຸ້ນແຫຼະ ເອື້ອຍເຫັນນັ້ນ ເພິ່ນກໍເວົ້າມາ ຈື່ຢູ່ບໍ່ ຈື່ຢູ່ບໍ່ ແມ່ນຢູ່ບໍ່ວ່າ ເອື້ອຍຈົນໄຫ້. ເອົາ ເຫັນ ເຫັນກໍຈຳໄດ້ແຫຼະ. ເຫັນກໍຈຳໄດ້ເລີຍ. ບໍ່ຈື່ແລ້ວ ອ້ວນ ອ້ວນ ເຮີ້ຍ ຄືວ່າອ້ວນ. ບໍ່ຈື່ແລ້ວ. ອ້ວນກວ່າເກົ່າ. ອ້ວນກວ່າເກົ່າ. ຢ່າເຮັດ ຢ່າເຮັດລູກ ຢ່າ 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 ອອກກ່ອນນະ. ນ້ອງຊາຍກໍຢູ່ນີ້. ໃຜຕິດຕໍ່ໄປຫາກ່ອນ ເພິ່ນຕິດຕໍ່ນະ. ກໍໝໍແດງນີ້ແຫຼະຕິດຕໍ່. ສາວທິບ ເພິ່ນບໍ່ ສາວທິບ ເພິ່ນບໍ່? ເຮົາກໍເຫັນຢູ່ ເພິ່ນຕິດຕໍ່ມາຫຼາຍຄົນ ເຮົາກໍຄຶດຢູ່. ກໍນັ້ນແຫຼະວ່າ ຈັກຊິວ່າຕິດຕໍ່ໄດ້ເນາະ. 20 ປີແຫຼະ ແຕ່ຕິດຕໍ່ບໍ່ໄດ້ 20 ປີແລ້ວ ແຕ່ໃຜພາເຂົ້ານີ້ ເພິ່ນວ່າ 20 ປີແຫຼະ. 20 ປາຍປີ 20 ປາຍປີພຸ້ນແຫຼະ. ມັນຊິ 20 ປາຍເຂົ້າໄດ້ ກໍຈົນ ຫຼິ້ນເຟສຫຼິ້ນລາຍ ເພິ່ນວ່າຫຼິ້ນຢູ່ບໍ່? ຫຼິ້ນເຟສຢູ່ບໍ່? ຫຼິ້ນຢູ່ບໍ່ດຽວນີ້? ບໍ່ ບໍ່. ອ້າວ ບໍ່ ບໍ່ດອກ ສາ ສະເພາະຈັ່ງວ່າຕິດຕໍ່ກັນບໍ່ໄດ້ເນາະ. ດີໃຈແຫຼະ ບາດນີ້ໄດ້ຕິດຕໍ່ຫາກັນໄດ້ແຫຼະ ດີໃຈອີ່ຫຼີຫຼໍນີ້ແຫຼະ ດີໃຈຈົນເທິງຮ້ອງເທິງໄຫ້ ດີໃຈຫຼາຍ. ວ້າຍ ຂອງ 10 20 ປີເນາະ ກໍວ່າ ຫ້ວຍ ຈັກຢູ່ໃສແລ້ວວ່າ ເອື້ອຍວ່າ ໄປກຸງເທບ ໄປ 20 ກວ່າປີກຸງເທບ ໄປ ມາຫວ່າງໂຄວິດຮອບສາມໃດ. ບ່າວລ້ານກໍໄປເຫິງບໍ່ເຫິງ ຈັ່ງຫາກະມານີ້ ມາຫວ່າງໂຄວິດນີ້. ຕອນນີ້ກໍສຳເລັດພາລະກິດແລ້ວພີ່ນ້ອງ ສີ່ເອື້ອຍນ້ອງເພິ່ນໄດ້ລົມກັນເປັນທີ່ຮຽບຮ້ອຍເນາະ ຢູ່ໃນໂທລະສັບຫັ້ນສາມ ແລ້ວກໍຜູ້ກຶກນີ້ໜຶ່ງ ເປັນສີ່ ປ້າ ໃນຮອບ 20 ປີພີ່ນ້ອງ ຈັ່ງໄດ້ມີບັນຍາກາດແບບນີ້ ກໍດີໃຈນຳຄອບຄົວເພິ່ນ. ກະສຳລັບຄົນໃດທີ່ວ່າຍັງພັດພາກຫັ້ນນະ ທິບຢາກແນະນຳອີກເທື່ອໜຶ່ງເນາະ ແລ້ວກະແນະນຳຫຼາຍໆເທື່ອ ສຳລັບຄົນໃດທີ່ວ່າພັດພາກຈາກຄອບຄົວ ຫຼືວ່າທາງຄອບຄົວເອງກໍຕາມເນາະ ທິບຢາກແນະນຳໃຫ້ໃສ່ຊື່ຂອງຕົວເອງໃນການຕັ້ງເຟສບຸກຫັ້ນນະພີ່ນ້ອງ ເວລາຄົ້ນຫານະ ຈຶ່ງສາມາດຕິດຕໍ່ກັນໄດ້ເນາະ. ອັນນີ້ເປັນ ທິບຖືວ່າເປັນທູດ ຫຼືວ່າເປັນຜູ້ປະສານງານສາທາງຜູ້ພັດພາກກັບຜູ້ທີ່ຢາກຕາມຫາຄອບຄົວນະພີ່ນ້ອງ. ຖ້າຕ່າງຄົນຕ່າງຕັ້ງຊື່ກັນແທ້ ແລ້ວກະລອງເສີດຫາກັນເບິ່ງເນາະ ເພື່ອອາດຈະເຈີຫັ້ນນະພີ່ນ້ອງ. ແນະນຳໃຫ້ຕັ້ງຊື່ແທ້ ເພາະວ່າເຮົາຕັ້ງຊື່ອື່ນເຮົາຈະຫາກັນບໍ່ເຫັນ. ສະນັ້ນລອງຕັ້ງຊື່ທີ່ວ່າຈຳກັນໄດ້ ລອງເບິ່ງເດີ. ສຳລັບຄລິບນີ້ທິບກະຊິຂໍລາໄປກ່ອນເທົ່ານີ້. ຖ້າຜູ້ໃດທີ່ຢາກໃຫ້ທີມງານຊ່ວຍຕາມຫາຍາດພີ່ນ້ອງໃຫ້ ກໍສາມາດຕິດຕໍ່ ຫຼືວ່າອິນບັອກມາທາງແຟນເພຈທີ່ຂຶ້ນທາງໜ້າຈໍໃນຕອນນີ້ໄດ້. ເຈີກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ຖ້າເຫັນວ່າຄລິບນີ້ດີມີປະໂຫຍດກໍຝາກກົດໄລກົດແຊໃຫ້ແດ່ເດີ. ສະບາຍດີ.